ມື້ນີ້ກໍໄດ້ເຫັນເຫດການຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ ໄດ້ຮູ້ເນາະ ຫຼາຍສິ່ງຫຼາຍຢ່າງທີ່ເຮົາຍັງບໍ່ທັນຮູ້ກໍມີ ພີ່ນ້ອງເອີຍເນາະ. ສິ່ງໃດຖືກ ສິ່ງໃດຜິດເນາະ ກະໄດ້ຮູ້ຫຼາຍສິ່ງຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ. ກະຫຼັງຈາກທີ່ໄດ້ໄປຟັງເນາະ ໄດ້ໄປຟັງ ໄດ້ໄປເພິ່ນໂອ້ລົມຄຸຍກັນ ພີ່ນ້ອງເອີຍເນາະ ກັບເລື່ອງລາວທີ່ເກີດຂຶ້ນເນາະ ເລື່ອງທາງໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາຂອງທາງອັນ ຄືເຮືອນດິນເນາະ. ອັນນີ້ກໍເວົ້າເພີ່ມເຕີມອີກບາດໜຶ່ງ ພີ່ນ້ອງເອີຍເນາະ. ບາງທ່ານຢ້ານວ່າຍັງບໍ່ທັນໄດ້ເຂົ້າໃຈຊີ້ນະ ເຮືອນກັບດິນເນາະ ຄືເພິ່ນໄດ້ເອົາຊື່ຂອງທາງບ່າວໄລນີ້ອອກເນາະ ຊື່ນ້ອງແຕຍັງຄືເກົ່າ ພີ່ນ້ອງເອີຍ ແລ້ວກະມີຊື່ທັງນ້ອງຕຸກ ນ້ອງຕິກ ນ້ອງມິກເນາະ ສີ່ຄົນ ພີ່ນ້ອງເອີຍ. ແຕ່ນ້ອງແຕນະ ສາເຫດທີ່ເພິ່ນບໍ່ເອົາອອກກໍຄື ຢາກໃຫ້ເປັນເສົາຫຼັກຂອງນ້ອງໆຊະກ່ອນຊີ້ນະເນາະ. ແຕ່ກະເຮົາກະສັ່ງໄວ້ແລ້ວວ່າ ໃນ ຄືເປັນເລື່ອງດິນເລື່ອງເຮືອນເລື່ອງຊານອີ່ຫຍັງກໍແລ້ວແຕ່ເນາະ ສິ່ງທີ່ຜູ້ໃຫຍ່ເຮັດໃຫ້ກໍຄືບໍ່ໃຫ້ຂາຍຢ່າງເດັດຂາດ ພີ່ນ້ອງເອີຍເນາະ. ໂອ້ ໜູກະໄຕ່ບຶ້ນໆຢູ່. ໂອ້ຍ ພີ່ນ້ອງເອີຍເນາະ ໜູຫຼາຍຢູ່ເຮືອນນີ້ກໍໄດ້ເນາະ. ເພາະວ່າເຮົາບໍ່ໄດ້ເຮັດອີ່ຫຍັງມັນເລີຍ ພີ່ນ້ອງ. ໜູກໍໄດ້ ມັນໂດດຈົນລື່ນກັບເຈົ້າຂອງເຮືອນແຫຼະ ໜູ ຍ່າງໄປກໍຕົວຊິຕຳກັນ. ໂອ້ຍເນາະ ໄຕ່ບັ້ນໆບັ້ນໆຢູ່. ຫຼາຍ ພີ່ນ້ອງເອີຍເນາະ ແຜ່ໄປເລື້ອຍໆ. ເອົາ ພົບພໍ້ກັນຕອນຄ່ຳໆ ພີ່ນ້ອງເອີຍເນາະ. ຕອນນີ້ກໍເປັນເວລາ 2 ທຸ່ມເນາະ 2 ທຸ່ມ ພີ່ນ້ອງເອີຍ. ກຳລັງເດີນທາງມາແຕ່ວຽກພຸ້ນແຫຼະ ທາງບ່າວແສນກໍໄດ້ ມາແຕ່ບ້ານໂນນສັນພຸ້ນແຫຼະ ພີ່ນ້ອງເອີຍເນາະ. ໄປເວົ້າເລື່ອງຂອງທາງນ້ອງຕຸກເນາະ ນ້ອງແຕ ນ້ອງໄລ ນ້ອງໄຊ ພີ່ນ້ອງເອີຍເນາະ. ກະມື້ນີ້ກະໄດ້ເຫັນເຫດການຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ ໄດ້ຮູ້ເນາະ ຫຼາຍສິ່ງຫຼາຍຢ່າງທີ່ເຮົາຍັງບໍ່ທັນຮູ້ກໍມີ ພີ່ນ້ອງເອີຍເນາະ. ສິ່ງໃດຖືກ ສິ່ງໃດຜິດເນາະ ກະໄດ້ຮູ້ຫຼາຍສິ່ງຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ. ກະຫຼັງຈາກທີ່ໄດ້ໄປຟັງເນາະ ໄດ້ໄປຟັງ ໄດ້ໄປເພິ່ນໂອ້ລົມຄຸຍກັນ ພີ່ນ້ອງເອີຍເນາະ ກັບເລື່ອງລາວທີ່ເກີດຂຶ້ນເນາະ. ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຕອນຄ່ຳໆເນາະ. ຫຼັງຈາກທີ່ກັບມາແຕ່ວຽກແຕ່ງານ ກະອາບນ້ຳອາບໃນແລ້ວ ກະມານັ່ງໂອ້ນັ່ງລົມກັນກ່ອນ ກ່ອນຊິຫຼັບຊິນອນ ພີ່ນ້ອງເອີຍເນາະ. ຄືເກົ່າ ມື້ນີ້ກະໄດ້ຢູ່ຄົວຄືເກົ່າເນາະ. ພີ່ນ້ອງເອີຍ ຢູ່ຄົວຄືເກົ່າເດີ ມື້ນີ້ງຽບ ມື້ນີ້ເນາະ ບໍ່ຄືມື້ຄືນນີ້ປານໃດ. ມື້ຄືນນີ້ ໂອ້ ພີ່ນ້ອງເອີຍ ຄົນຫຼາຍມື້ຄືນນີ້ເນາະ ເພາະວ່າມີແຕ່ພີ່ແຕ່ນ້ອງມາ ວັນເກີດອານົນເດ້. ເຈົ້າຂອງວັນເກີດເພິ່ນກະນອນແລ້ວ ພີ່ນ້ອງເອີຍເນາະ ມາແຕ່ໂຮງຮຽນຍັງບໍ່ທັນໄດ້ອາບນ້ຳອາບໃນ ກິນເຂົ້າກິນນ້ຳ ນອນກ່ອນແຫຼະ. ໂອ້ຍ ວ່າຄືຊິເມື່ອຍແຮງມື້ຄືນນີ້ເນາະ. ກະໄປກັນຫຼາຍຄົນມື້ນີ້ກະ ພີ່ນ້ອງເອີຍເນາະ ໄປກັນຫຼາຍຄົນຢູ່ເນາະ ທາງທີມງານຢູທູບເບີກະ ໂອ້ ວ່າຢາກ 10 ກວ່າຄົນພຸ້ນແຫຼະ ພີ່ນ້ອງເອີຍເນາະ. ໄປເປັນຫູເປັນຕາເປັນພະຍານຊ່ອຍກັນຫັ້ນແຫຼະ ໄປໄດ້ຍິນໄດ້ຟັງນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ຫຼາຍເລື່ອງຫຼາຍລາວທີ່ເພິ່ນບອກເພິ່ນສອນເນາະ ທາງໃນບ້ານ ການຈັດຕັ້ງທາງບ້ານເພິ່ນກະຖືວ່າເພິ່ນກະເປັນຫຍັງເກາະ ພີ່ນ້ອງເອີຍ ກະຖືວ່າເພິ່ນເວົ້າໄດ້ດີເນາະ ພີ່ນ້ອງເນາະ ເພິ່ນກະບອກສອນໄດ້ດີທຸກສິ່ງທຸກຢ່າງເນາະ ກັບເລື່ອງລາວທີ່ເກີດຂຶ້ນ ພີ່ນ້ອງເອີຍເນາະ ກະເພິ່ນໃຫ້ຄວາມເປັນທຳເບິດທັງສອງກ້ຳສອງຝ່າຍ ໃຜຜິດໃຜຖືກກະເວົ້າໄປຕາມເຫດຜົນທີ່ມັນເກີດຂຶ້ນເນາະ ກະຄືທີ່ຮູ້ຫັ້ນແຫຼະ ພີ່ນ້ອງເນາະ ເລື່ອງເຫດຜົນເລື່ອງລາວທີ່ມັນເກີດຂຶ້ນກະຄືຮູ້ແຫຼະ ທາງນ້ອງຊາຍເພິ່ນນະຜິດເຕັມໆ ຄືພີ່ຄືນ້ອງຮູ້ຫັ້ນແຫຼະເນາະ ແຕ່ທາງນ້ອງເພິ່ນກະອອກ ແຕ່ທາງນ້ອງເພິ່ນເນາະ ແບບວ່າ ຄືທາງນ້ອງຊາຍນີ້ ເພິ່ນຮູ້ໂຕວ່າກະທຳຜິດລົງໄປເນາະ ດ້ວຍຄວາມອາລົມຊົ່ວວົບເນາະ ຫຼືວ່າຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍເນາະ ແຕ່ເພິ່ນກະຍອມຮັບຜິດໃນສິ່ງທີ່ມັນເກີດຂຶ້ນນັ້ນເນາະ ຮັບຜິດ ແລ້ວກະຂໍອ້ອນຂໍຍອມເນາະ ຍໍຂັນຫ້າໃຫ້ທາງບ່າວຕຽງ ພີ່ນ້ອງເອີຍເນາະ ຍອມຜິດຍອມແມ່ນສິ່ງທີ່ເກີດຂຶ້ນ ແຕ່ທາງບ່າວຕຽງລາວກະ ຄືພີ່ຄືນ້ອງໄດ້ຍິນນຳກັນນັ້ນແຫຼະ ທາງບ່າວຕຽງບໍ່ໄດ້ເຄີຍໂກດເຄີຍແຄ້ນ ບໍ່ໄດ້ເຄີຍຄຽດແຄ້ນໃຫ້ທາງຄອບຄົວຂອງເພິ່ນເນາະ ສິ່ງທີ່ລາວເຂົ້າໄປໃນມື້ນັ້ນກະຄືເຂົ້າໄປໄກ່ເກ່ຍສິ່ງທີ່ທາງຜູ້ໃຫຍ່ເພິ່ນບອກເນາະ ເຮັດຕາມຈຸດປະສົງຜູ້ໃຫຍ່ເພິ່ນບອກ ພີ່ນ້ອງເອີຍເນາະ ແຕ່ມັນກະບໍ່ເປັນໄປຕາມແບບນັ້ນຊີ້ນະ ພີ່ນ້ອງເອີຍເນາະ ເຮົາກະຄືເວົ້າແຫຼະ ພີ່ນ້ອງເນາະ ເລື່ອງລາວໂຕນີ້ກະຖືວ່າເຂົ້າໃຈກັນແລ້ວເນາະ ເຂົ້າໃຈກັນເບິດທຸກສິ່ງທຸກຢ່າງແລ້ວ ຄຸຍຕົກແຕກກັນຮຽບຮ້ອຍແລ້ວ ພີ່ນ້ອງເອີຍ ບໍ່ມີບັນຫາຫຍັງແລ້ວເນາະ ເລື່ອງລະຫວ່າງທາງບ່າວໄຊກັບອັນບ່າວຕຽງເນາະ ຖືວ່າບໍ່ໄດ້ມີຄວາມຜູກມັດອີ່ຫຍັງ ຫຼືວ່າບໍ່ໄດ້ມີຄວາມຄຽດແຄ້ນຕໍ່ກັນແລ້ວ ບັດນີ້ໃຫ້ອະໄພກັນທັງສອງກ້ຳສອງຝ່າຍ ພີ່ນ້ອງເອີຍເນາະ ກະຄືແນ່ນອນແຫຼະ ທາງບ່າວຕຽງລາວບໍ່ໄດ້ມີຄວາມຄຽດແຄ້ນກັບນ້ອງເພິ່ນດອກເນາະ ກະພີ່ນ້ອງກະຄືຊິຮູ້ດີຢູ່ເນາະ. ສິ່ງທີ່ເຮົາອອກມານັ່ງເວົ້ານັ່ງລົມມື້ນີ້ກະ ອອກມານັ່ງເວົ້າກັບພີ່ກັບນ້ອງມື້ນີ້ກະ ຄືອອກມານັ່ງເລົ່າເລື່ອງເລົ່າລາວ ຫຼືວ່າມາສະຫຼຸບເລື່ອງລາວທີ່ໄປຮູ້ໄປໄດ້ຍິນໄດ້ຟັງໃນມື້ນີ້ແຫຼະ ພີ່ນ້ອງເອີຍເນາະ ວ່າ ແລ້ວກະເຮັດໃຫ້ເຮົາຮູ້ຫຼາຍສິ່ງຫຼາຍຢ່າງຂຶ້ນອີກຊີ້ນະ ພີ່ນ້ອງເນາະ ວ່າອັນໃດເປັນຈັ່ງໃດເນາະ ກະຖືວ່າຮູ້ຂຶ້ນເພີ່ມເຕີມອີກ ພີ່ນ້ອງເອີຍເນາະ ແຕ່ວ່າກະ ບັດນີ້ກະຕໍ່ໄປກະຄືຊິ ທາງເຮົາກະຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ທາງທີມງານພວກເຮົາກະເຫັນແຕ່ລະຄອບແຕ່ລະຄົວກະຊ່ອຍໆຄືເກົ່າຫັ້ນແຫຼະເນາະ ເພາະວ່າຜູ້ທີ່ເພິ່ນຕົກທຸກໄດ້ຍາກກະມີ ຍັງມີຢູ່ຫັ້ນນະ ພີ່ນ້ອງ ຜູ້ທີ່ວ່າຍັງລໍຄວາມຊ່ວຍເຫຼືອກະຍັງມີຢູ່ຕອນນີ້ເນາະ ແຕ່ວ່າເລື່ອງລາວໂຕນີ້ມັນເກີດຂຶ້ນ ແລ້ວກະເຄຍໂຕນີ້ໃຫ້ມັນແລ້ວ ແລ້ວກະຈົບສິ້ນໄປບາດນີ້ ພີ່ນ້ອງເອີຍເນາະ. ແລ້ວບັດນີ້ເນາະ ເລື່ອງທາງໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາຂອງທາງອັນ ຄືເຮືອນດິນເນາະ ອັນນີ້ກະເວົ້າເພີ່ມເຕີມອີກບາດໜຶ່ງ ພີ່ນ້ອງເອີຍເນາະ ບາງທ່ານຢ້ານວ່າຍັງບໍ່ທັນໄດ້ເຂົ້າໃຈຊີ້ນະ ເຮືອນກັບດິນເນາະ ຄືເພິ່ນໄດ້ເອົາຊື່ຂອງທາງບ່າວໄລນີ້ອອກເນາະ ຊື່ນ້ອງແຕຍັງຄືເກົ່າ ພີ່ນ້ອງເອີຍ ແລ້ວກະມີຊື່ທັງນ້ອງຕຸກ ນ້ອງຕິກ ນ້ອງມິກເນາະ ສີ່ຄົນ ພີ່ນ້ອງເອີຍ ແຕ່ນ້ອງແຕນະ ສາເຫດທີ່ເພິ່ນບໍ່ເອົາອອກກະຄື ຢາກໃຫ້ເປັນເສົາຫຼັກຂອງນ້ອງໆຊະກ່ອນຊີ້ນະເນາະ ແຕ່ກະເຮົາກະສັ່ງໄວ້ແລ້ວວ່າ ໃນ ຄືເປັນເລື່ອງດິນເລື່ອງເຮືອນເລື່ອງຊານອີ່ຫຍັງກະແລ້ວແຕ່ເນາະ ສິ່ງທີ່ຜູ້ໃຫຍ່ເຮັດໃຫ້ກະຄືບໍ່ໃຫ້ຂາຍຢ່າງເດັດຂາດ ພີ່ນ້ອງເອີຍເນາະ ໃນສ່ວນນີ້ ເນາະ. ຄືຜູ້ໃຫຍ່ເພິ່ນເຮັດໃຫ້ນະ ຄືແບບໃຫ້ຢູ່ໃຫ້ເຊົາ ໃຫ້ມີໝ່ອງພັກໝ່ອງເຊົາ ທີ່ຢູ່ອາໄສເປັນຂອງຕົວເອງຫັ້ນນະ ພີ່ນ້ອງເອີຍເນາະ. ຢູ່ສູ່ລູກສູ່ຫຼານສູ່ເຫຼນໄປເນາະ ຕົກທອດເປັນມໍລະດົກໄປຫັ້ນນະ ພີ່ນ້ອງເອີຍ ຄືເປັນແບບນີ້ເນາະ. ແລະ ບັດນີ້ຄືສ່ວນຂອງທາງນ້ອງໄລເນາະ ເພິ່ນກໍໄດ້ອອກເນາະ ອອກຈາກເຮືອນຫຼັງນັ້ນ ພີ່ນ້ອງເອີຍ ໄປຢູ່ເຮືອນເມຍບາດນີ້ເນາະ ໄປຢູ່ກັບລູກກັບເມຍ. ແລ້ວກະທາງນ້ອງຕຸກເນາະ ເພິ່ນກະຢູ່ເຮືອນຫຼັງນັ້ນບາດນີ້ ພີ່ນ້ອງເອີຍເນາະ ຢູ່ເຮືອນຫຼັງນັ້ນ. ສົມມຸດວ່ານ້ອງນຸ່ງຂອງທາງນ້ອງຕຸກມາ ນ້ອງຂອງນ້ອງແຕ່ຫັ້ນແຫຼະເນາະ ມາແລ້ວກະ ຄັນຄືເພິ່ນຢາກໄປຢູ່ຫັ້ນກະຢູ່ໄດ້ ພີ່ນ້ອງເອີຍເນາະ ຢູ່ເຮືອນຫຼັງນັ້ນໄດ້. ມີສິດຢູ່ໄດ້ຊີ້ນະ ນ້ອງນຸ່ງຂອງເພິ່ນຫັ້ນແຫຼະເນາະ ເພາະວ່າມີຊື່ນຳກັນເດ້ ພີ່ນ້ອງເອີຍ. ແລະ ບາດນີ້ຄືທາງລູກຜົວເນາະ ຄືທາງນ້ອງຕຸກນີ້ກະມີສິດຢູ່ຢູ່ແລ້ວຫັ້ນນະ ພີ່ນ້ອງເອີຍເນາະ ຄືໄດ້ຢູ່ໄດ້ເຊົາຢູ່ແລ້ວ ບ້ານຫຼັງນັ້ນຫັ້ນນະ. ແລະ ຄືນ້ອງໄຊນີ້ບໍ່ໄດ້ມີຊື່ຢູ່ໃນເຮືອນໃນດິນໂຕນີ້ເນາະ ແບບວ່າ ຄືແບບວ່າລູກເມຍຢູ່ເຮືອນຫຼັງນີ້ ກໍຢູ່ເຮືອນຫຼັງນີ້ຊີ້ນະ ພີ່ນ້ອງເອີຍເນາະ ກໍຢູ່ນຳລູກນຳເມຍເນາະ. ຄືວ່າເພິ່ນຮ້າຍກັນ ຄືວ່າເລີກລາກັນໄປ ກໍຄືລາວກໍໄປຕາມທາງຂອງລາວຊີ້ນະ ກໍເຮືອນຊານຫຼັງນັ້ນກໍຍັງເປັນຂອງທາງນ້ອງໆເພິ່ນຄືເກົ່າຊີ້ນະ ພີ່ນ້ອງເອີຍເນາະ. ອັນນີ້ເວົ້າສົມມຸດຊື່ໆເນາະ ນະ ພີ່ນ້ອງເອີຍ. ແຕ່ກໍຄືຊິບໍ່ເປັນຫຍັງດອກເນາະ ເພິ່ນກໍເຂົ້າໃຈທຸກສິ່ງທຸກຢ່າງຫັ້ນແຫຼະ ບາດນີ້ ພີ່ນ້ອງເອີຍ. ກະມື້ນີ້ທາງເຮົາກະມາສະຫຼຸບເນາະ ເລື່ອງລາວທີ່ມັນເກີດຂຶ້ນໃຫ້ພີ່ໃຫ້ນ້ອງຟັງເນາະ ພີ່ນ້ອງເອີຍ. ກໍຖືວ່າ ໂທ້ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງເນາະ ຄືທາງ FC ເນາະ ແບບວ່າຜູ້ເພິ່ນເບິ່ງ ເພິ່ນກະແບບ ປາໂທ້ ເນາະ ລຸ້ນນຳໄດ໋ ພີ່ນ້ອງເອີຍ. ຄືຕັ້ງແຕ່ເລື່ອງລາວທີ່ມັນເກີດຂຶ້ນ ທາງ FC ເພິ່ນກະລຸ້ນນຳເນາະ ຫຼາຍສິ່ງຫຼາຍຢ່າງ ຫຼາຍຢ່າງຫຼາຍແນວ ທີ່ຫຼາຍຜູ້ຫຼາຍຄົນເບິ່ງໄປແລ້ວກະເນາະ ເອົາຄວາມຄິດຄວາມເຫັນມາຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ ກັບສິ່ງທີ່ມັນເກີດຂຶ້ນ ກັບເລື່ອງລາວໂຕນີ້ເນາະ. ເອົາ ກະຖືວ່າຈົບສິ້ນກັນໄປບາດນີ້ ພີ່ນ້ອງເອີຍເນາະ ເລື່ອງທາງນ້ອງຕຸກ ນ້ອງໄລ ນ້ອງໄຊເນາະ. ກະຫາກທາງນ້ອງເພິ່ນກະວ່າຕໍ່ໄປເນາະ ກະບໍ່ຢາກໃຫ້ຖ່າຍຄລິບແລ້ວວ່າຊັ້ນນະ ພີ່ນ້ອງເອີຍເນາະ. ທາງນ້ອງເພິ່ນນີ້ບໍ່ຢາກໃຫ້ຖ່າຍຄລິບແລ້ວ ເພາະວ່າຫຼັງຈາກທີ່ບ່າວແສນມາແຕ່ພຸ້ນ ເພິ່ນກະແຊັດສຽງມາບອກບ່າວແສນຢູ່ວ່າ ອ້າຍ ທາງນ້ອງຢາກມີແນວປຶກສານຳວ່າຊັ້ນນະ ຄືນ້ອງນີ້ຢາກຢູ່ແບບຂອງນ້ອງແລ້ວບາດນີ້ຫັ້ນນະ ແລະ ບໍ່ໃຫ້ຖ່າຍຄລິບຖ່າຍຫຍັງບາດນີ້ຫັ້ນນະ ພີ່ນ້ອງເນາະ. ຕໍ່ໄປກັບທາງນາຍບ້ານເພິ່ນກະສັ່ງຫ້າມໄວ້ແລ້ວເນາະ ວ່າບໍ່ໃຫ້ຖ່າຍຄລິບເນາະ ບໍ່ໃຫ້ຖ່າຍຄລິບແລ້ວ ພີ່ນ້ອງເອີຍ. ແມ່ນວ່າຢ້ານມັນມີບັນຫາອີກຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄືເພິ່ນຫາຢູ່ຫາກິນໄປ ໃຊ້ຊີວິດຂອງເພິ່ນໄປ ປົກກະຕິລາວກະໄປເຮັດວຽກເຮັດງານຂອງລາວຢູ່ແລ້ວ ແຕ່ລະມື້ນະ ເພິ່ນກະບໍ່ໄດ້ຢູ່ດອກ. ອັນຄືທາງອັນນ້ອງໄຊກະ ລາວກະໄປເຮັດວຽກຂອງລາວແຕ່ລະມື້ແຕ່ລະວັນເນາະ ລາວກະໄປຂອງລາວຫັ້ນແຫຼະ ພີ່ນ້ອງເອີຍ. ບັດນີ້ຕັ້ງແຕ່ເລື່ອງມັນເກີດຂຶ້ນກະຄືວ່າແຫຼະ ພີ່ນ້ອງເອີຍເນາະ ກະສູ້ຊົນໄປແຫຼະເນາະ ຊີວິດແຕ່ລະຄອບຄົວກະບໍ່ເຮັດກະບໍ່ມີກິນ ພີ່ນ້ອງເອີຍເນາະ. ລາວກະຊິຢູ່ແບບຂອງລາວບາດນີ້ເນາະ ຄືກະຊິບໍ່ມີໃຜໄປວຸ່ນວາຍອີ່ຫຍັງແລ້ວບາດນີ້ ພີ່ນ້ອງເອີຍ. ເວົ້າເລື່ອງທາງອັນຖ່າຍຄລິບເນາະ ຖ້າວ່າບໍ່ຕຽງກະສັ່ງຫ້າມໄວ້ແລ້ວ ໃນກໍລະນີວ່າ ຖ້າວ່າເຮົາໄດ້ບອກເບິດສູ່ຄູ່ສູ່ຄົນແບບຊີ້ແລ້ວນະ ຖ້າວ່າມີທາງໃດກະແລ້ວແຕ່ທີ່ເຂົ້າໄປຖ່າຍຄລິບເນາະ ຢ້ຳວ່າຖ້າວ່າມີທາງໃດກະແລ້ວແຕ່ເຂົ້າໄປຖ່າຍຄລິບທາງນ້ອງເພິ່ນຫັ້ນນະ ຖ້າວ່າມັນມີບັນຫາຫຍັງເກີດຂຶ້ນແຫຼະ ບໍ່ກ່ຽວກັບທາງບໍ່ຕຽງ ບາດນີ້ພີ່ນ້ອງເນາະ ໃຫ້ເຄຍກັນເອົາເອງ ລາວວ່າຫັ້ນນະ. ບໍ່ຕຽງນີ້ລາວຈະຄືບໍ່ຂໍເຂົ້າໄປຫຍຸ້ງກ່ຽວແລ້ວບາດນີ້ຫັ້ນນະ ຄືມັນຈົບເລີຍເດ້. ເຮົາໄດ້ເຮັດບົດບັນທຶກອີ່ຫຍັງແລ້ວເບິດທຸກສິ່ງທຸກຢ່າງ ໃນສິ່ງທີ່ມັນເກີດຂຶ້ນແລ້ວນະ ພີ່ນ້ອງເອີຍເນາະ. ຖ້າວ່າມັນມີເລື່ອງລາວທີ່ມັນເກີດຂຶ້ນໄປອີກຊີ້ນະເນາະ ກະຕອນນີ້ກະຄືລາວກະໄດ້ສັ່ງຫ້າມແລ້ວເນາະ ແບບວ່າທາງນາຍບ້ານເພິ່ນກະສັ່ງແລ້ວວ່າບໍ່ໃຫ້ຖ່າຍແລ້ວຄອບຄົວນີ້ເນາະ. ໄປຫາຊອຍຜູ້ໃໝ່ບາດນີ້ພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນຕ້ອງການດີໆ ຢາກໄດ້ດີເນາະ ຂາດແຄນດີໆຫັ້ນແຫຼະ. ອັນນີ້ເພິ່ນກະຂາດແຄນຢູ່ແຕ່ກ່ອນໆເນາະ ເວົ້າເລື່ອງຕັ້ງແຕ່ເລີ່ມແລກໆ ກະຕັ້ງ ຊ່ອຍມາຕັ້ງແຕ່ພໍ່ແມ່ ແລ້ວກະຕາມລູກມາອີກບາດນີ້ພີ່ນ້ອງເນາະ ຊົດຊ່ອຍຕັ້ງແຕ່ຕາມມານະ. ເລີ່ມແລກກະຊ່ອຍທາງຄອບຄົວພໍ່ແມ່ເພິ່ນ ຕໍ່ມາກະທາງນ້ອງແຕເອົາລູກເອົາຜົວ ຫຼືມີຄອບຄົວໄປກະ ເພິ່ນກະມີ ເພິ່ນກະເຫັນວ່າເພິ່ນບໍ່ມີໝ່ອງຢູ່ໝ່ອງເຊົາ ກະໄດ້ຊ່ອຍທາງນ້ອງເພິ່ນ ເຫັນວ່າເປັນຄົນດຸຄົນໝັ່ນແຕ່ກ່ອນນະເນາະ ເພິ່ນກະຜູ້ຍັງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກະຢາກຊ່ອຍ ແລ້ວກະມີນ້ອງມີນຸ່ງຊີ້ນະ. ພໍ່ແມ່ເສຍແລ້ວກະພໍ່ກະໄປອີກທາງໜຶ່ງ ບາດນີ້ນ້ອງແຕວ່າເອົານ້ອງສອງສາມຄົນຊີ້ນະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຊ່ອຍ ພີ່ນ້ອງເພິ່ນອີ່ຕົນນັ້ນແຫຼະເນາະ ເອົານ້ອງເອົານຸ່ງຫຼາຍຄູ່ຫຼາຍຄົນຊັ້ນພີ່ນ້ອງເອີຍ. ເອົາ ມີກະມີແຕ່ປະມານນັ້ນແຫຼະພີ່ນ້ອງເອີຍ ທາງບ່າວແສນກະບໍ່ໄດ້ມີຫຍັງຫຼາຍເນາະ ທີ່ຈະອອກມາເວົ້າມາວ່າ ມື້ນີ້ກະຄືມາເວົ້າເລົ່າເຫດການເລື່ອງລາວທີ່ເຮົາໄດ້ໄປໄດ້ຍິນໄດ້ຟັງໃນມື້ນີ້ພີ່ນ້ອງເອີຍເນາະ ໄດ້ຍິນໄດ້ຟັງໃນມື້ນີ້ ກະໄດ້ມາເລົ່າສູ່ພີ່ສູ່ນ້ອງຟັງເນາະ ຖືວ່າເປັນ ຊິວ່າຈັ່ງໃດເດ້ພີ່ນ້ອງເອີຍເນາະ ເຕືອນເນາະ ຄະຕິເຕືອນໃຈ ແບບວ່າໃຫ້ເຮົາຄິດຊວດວ່າຊັ້ນຊະເນາະ ອັນຄືວ່າໄປພໍ້ເຫດການອັນໃດທີ່ມັນເກີດຂຶ້ນ ເຮົາກະໃຫ້ທົບທວນເບິ່ງບາດນີ້ຫັ້ນນະພີ່ນ້ອງເອີຍເນາະ ກ່ອນທີ່ມັນຊິເກີດເລື່ອງເກີດລາວຂຶ້ນ ໃຫ້ຄິດວ່າ ໂອ້ ຄິດເຫັນຕົວນີ້ປຸບ ໂອ້ ຢ້ານມັນເປັນແບບຊີ້ໂລດຊີ້ນະເນາະ. ມາເວົ້າກັນເລື່ອງເງິນ ທີ່ວ່າທາງບ່າວແສນເຄີຍໄປແຈ້ງເພິ່ນໄວ້ຕັ້ງແຕ່ຕອນທີ່ພານ້ອງຕຸກໄປຫາໝໍພີ່ນ້ອງເນາະ ກະເງິນຍັງເຫຼືອຢູ່ 1,600,000. ບາດນີ້ທາງບ່າວແສນໄດ້ຖາມທາງຜູ້ໃຫຍ່ເພິ່ນແລ້ວພີ່ນ້ອງເນາະ ເພິ່ນກະວ່າ ແລ້ວແຕ່ບ່າວແສນທີ່ຕັດສິນໃຈເດີວ່າຊັ້ນພີ່ນ້ອງເອີຍເນາະ ເພາະວ່າໄດ້ທານໄປແລ້ວເນາະ ກະເງິນໃນສ່ວນນີ້ກະທາງບ່າວແສນໄດ້ເຄີຍແຈ້ງເຄີຍບອກເພິ່ນແລ້ວເນາະ ເອົາໄວ້ໃຊ້ໃຊ້ຈ່າຍຍາມຄອດລູກພີ່ນ້ອງເອີຍເນາະ ກະຊິໄດ້ໃຫ້ເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຄັນວ່ານັ້ນກະເຮົາຊິຫາໂອກາດເອົາໄປໃຫ້ເພິ່ນເນາະ ທາງຜູ້ໃຫຍ່ເພິ່ນກະບອກແລ້ວວ່າ ໃຫ້ເອົາໄປໃຫ້ນ້ອງເພິ່ນກະໄດ້ຄືເກົ່າ ບໍ່ເປັນຫຍັງເນາະ. ທີ່ຈິງແລ້ວກະເອົາໄປຊ່ອຍຜູ້ໃດຜູ້ໜຶ່ງ ຫຼືວ່າເອົາໄປຊ່ອຍຄົນອື່ນກະໄດ້ ແຕ່ວ່າເພິ່ນ ເຮົາກະໄດ້ບອກໄດ້ແຈ້ງເພິ່ນໄວ້ແລ້ວນະພີ່ນ້ອງເອີຍເນາະ ກະອາດຈະໄດ້ເອົາໄປໃຫ້ນ້ອງເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວແສນກະຈະຕາມເພິ່ນຢູ່ເດ້ນີ້ ເອົາໄປໃຫ້. ພີ່ນ້ອງເອີຍເນາະ ໄດ້ຄຸຍກັບເພິ່ນແລ້ວ ເພາະວ່າເພິ່ນໄດ້ ທາງເອື້ອຍເພິ່ນກະຈຸດປະສົງຕັ້ງແຕ່ແລກ ເພິ່ນກະຕັ້ງໃຈໃຫ້ທາງນ້ອງເພິ່ນນັ້ນແຫຼະເນາະ ຄືສ່ວນນ້ອງຕຸກກະບໍ່ໄດ້ນັ້ນດອກພີ່ນ້ອງເອີຍເນາະ ເພາະວ່າເພິ່ນຕັ້ງໃຈຝາກມາໃຫ້ທາງນ້ອງຕຸກຢູ່ແລ້ວນະ ໄວ້ພາໄປຫາໝົດຫາໝໍພີ່ນ້ອງເອີຍເນາະ ກະບໍ່ເປັນຫຍັງ ດຽວຮອດມື້ຮອດເວລາ ດຽວບ່າວແສນຊິເອົາໄປໃຫ້ນ້ອງເພິ່ນເດີເນາະ ກະຍັງຢູ່ນຳບ່າວແສນຄືເກົ່າພີ່ນ້ອງເອີຍເນາະ. ໂອເຄ ເອື້ອຍຂອບໃຈຫຼາຍໆ ພີ່ນ້ອງເອີຍ ທາງບ່າວແສນກະແຊັດຖາມເພິ່ນພໍດີເລີຍຕອນນີ້ກະໄດ້ ເດ ກຳລັງຄຸຍກັບເພິ່ນຢູ່ວ່າເລື່ອງເງິນນີ້ແຫຼະພີ່ນ້ອງ ກະໂອເຄ ເພິ່ນວ່າໃຫ້ນ້ອງເພິ່ນຄືເກົ່າກະໄດ້ວ່າຊັ້ນເນາະ. ເອົາ ພີ່ນ້ອງເອີຍເນາະ ກະໂອເຄ ພີ່ນ້ອງເອີຍເນາະ ຄຸຍກັນມາຍືດຍາວແລ້ວ ທາງບ່າວແສນກະ ຈະຂໍໂຕໄປກ່ອນເນາະ. ກ່ອນອື່ນເບິດກະ ອ້າວ ທາງບ່າວແສນກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທຸກຄົນ ພີ່ນ້ອງເອີຍເນາະ ທີ່ວ່າເຫັນເລື່ອງລາວບໍ່ດີເກີດຂຶ້ນ ພີ່ນ້ອງເອີຍເນາະ ໃນການຊ່ວຍເຫຼືອໃນຄັ້ງນີ້ ພີ່ນ້ອງເອີຍເນາະ. ແລ້ວກະບໍ່ແມ່ນແຕ່ຄັ້ງນີ້ແຫຼະ ພີ່ນ້ອງ ກະຫຼາຍຄັ້ງເຕີບຢູ່ເນາະ. ກະເລື່ອງທີ່ມັນເກີດຂຶ້ນທຸກສິ່ງທຸກຢ່າງ ທາງເຮົາກະບໍ່ຢາກໃຫ້ມັນເກີດຂຶ້ນດອກ ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ ທີ່ເຫັນສິ່ງບໍ່ດີເກີດຂຶ້ນເລື້ອຍໆເນາະ. ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ກະຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງເນາະ ພິຈາລະນາເບິ່ງຊົມຄລິບ ພີ່ນ້ອງເອີຍເນາະ. ຝາກພີ່ຝາກນ້ອງ ກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ ແລ້ວກະຂໍໃຫ້ທຸກທ່ານຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ປາສະຈາກໂລກໄພໄຂ້ເຈັບທັງປວງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂໍໃຫ້ທຸກທ່ານໂຊກດີຢູ່ດີມີແຮງ ພີ່ນ້ອງເອີຍເນາະ. ເວົ້າກັບໜ້າກັບຫຼັງລະບາດນີ້ ງ່ວງນອນບໍ່ຈັກ. ເອົາ ຢູ່ດີມີແຮງເນາະ ພີ່ນ້ອງເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພ ຄຳເວົ້າຄຳຈາໃດທີ່ບໍ່ສົມມາພາຄວນເນາະ ຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ເອົາ ຈັ່ງໃດກະຢ່າລືມກົດຕິດຕາມຊ່ອງບ່າວແສນແດ່ ພີ່ນ້ອງເອີຍເນາະ. ກົດໄລກົດແຊໃຫ້ແດ່ເດີ ແລ້ວກະເບິ່ງໂຄສະນາໃຫ້ແດ່ ພີ່ນ້ອງເອີຍເນາະ. ໄປແລ້ວ ອຳລາໄປກ່ອນ. ສະບາຍດີ ບາຍບາຍ ພີ່ນ້ອງເອີຍເນາະ.